ຈົ້າໂດດ ເປັນຈັ່ງໃດ ຫາກິນຊິມີອາການຫຍັງບໍ່ເອົາ. Hello! Hi! Hi! Hello! Hello, hello, hello! Hi, hi, hi! Hi, hi, hi! Hello, hello, hello! ໂອ້ ນັກຮຽນຫ້ອງນີ້ເກັ່ງອີ່ຫຼີ ແຕ່ hello ກັບ hi. ມື້ນີ້ມາຮຽນພາສາອັງກິດນຳອາຈານ ຊິພາອ່ານພາສາອັງກິດເດີ ອ່ານດັງໆເດີ. Swim. Swim. Sweep. Sweep. Answer. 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 ບໍ່ໝັ້ນໃຈຫຍັງບໍ? ອາຈານໄດ້ຍິນແຕ່ເຂົາເຈົ້າວ່າ answer. ໂຕນີ້ອ່ານວ່າຈັ່ງໃດ? Sweet. ອັນນີ້ກໍຕ້ອງ swer ອັນນີ້ sweet ອັນນີ້ກໍຕ້ອງ swer ເອົາ an ມາໃສ່ ອ່ານ Answer. ຖືກແລ້ວ answer. Answer. ຖືກແລ້ວ ທຸກຄົນອ່ານພ້ອມກັນດັງໆ answer. Answer. ຄັນຮຽນຄຳສັບນີ້ມັນຍາກ ມາເອົາຄຳສັບງ່າຍໆຊະ. ໂອເຄ. Monday. Monday. ເກັ່ງ. Tuesday. Tuesday. Wednesday. Wednesday. ເອົ້າ ອາຈານ ອັນນ້ອງໄດ້ຮຽນບໍ່ແມ່ນແບບນີ້ນະ. ເຂົາອ່ານຈັ່ງໃດ ເຈົ້າໄດ້ຍິນມາ? Wednesday. ອ່ານຕາມນີ້ກ່ອນ ອ່ານ Wen ອ່ານຕົວນີ້ Next. ອ່ານຕົວນີ້ Day. ອ່ານພ້ອມກັນທັງສາມຄຳສັບ. Wednesday. ຖືກແລ້ວ ອ່ານພ້ອມກັນ. Wednesday. ເກັ່ງຫຼາຍ. ເອົາຈັ່ງຊີ້ ຄັນຮຽນຄຳເທື່ອລະຄຳສັບມັນຍາກ ເຮົາມາອ່ານເປັນປະໂຫຍກເລີຍ. I see a cow. I see a cow. Where are you now? Where are you now? I don't know. I don't know. ອ່ານດັງໆ I don't know. I don't know. ຄືບໍ່ໄດ້ຍິນປະ? ອາຈານ ອັນ ຄືວ່າໄດ້ຍິນແຕ່ I don't know. ອັນນີ້ອ່ານວ່າຫຍັງ? Now. ເອົາຕົວ K K ອອກສຽງຫຍັງ? ຄາ. ເອົາ no ເອົາ now ມາໃສ່ ອ່ານອອກ ຄານາວ. ອ່ານລວມກັນ I don't know. I don't know. ດັງໆ ພ້ອມກັນ I don't know. I don't know. ກິນຊີ້ນແມ່ນບໍ່ເນາະ? ອາຈານ ອັນ ຖາມແດ່ ອັນ ຊ່າງພາບພາສາອັງກິດເຂົາວ່າຈັ່ງໃດ? ຊ່າງພາບ ຊ່າງພາບ ໂອ້ cameraman. ມັນກໍແມ່ນແລ້ວ ມັນກໍຖືກແລ້ວ. ອາຈານ ຄັນອັນຊ່າງພາບຜູ້ຍິງຊິວ່າຈັ່ງໃດ? ຊ່າງພາບຜູ້ຍິງກໍ camera woman. ໂອ້ຍ ຖາມຫຍັງຍາກລູກ ຊ່າງພາບຜູ້ຊາຍ cameraman ຊ່າງພາບຜູ້ຍິງກໍ camera woman ແມ່ນບໍ່? ມີຄຳຖາມອີກບໍ່? ໂອ້ ອາຈານ ອັນ ໜຶ່ງພາສາອັງກິດວ່າຈັ່ງໃດກໍ? ໂອ້ຍ ເດັກນ້ອຍອະນຸບານເຂົາກໍຕອບໄດ້ ເລກໜຶ່ງ one. ແລ້ວ 11 ເດ? ເລກ 11 ກໍ one one. ແລະ 12 ເດອາຈານ? ກໍ one two. 13 ເດ? One three ເລີຍນີ້. ມາກິນຊີ້ນບໍ່ແມ່ນນະນີ້. ມີໃຜມີຄຳຖາມຫຍັງອີກບໍ່? ໂອ້ ລຸງເຕັດຫວາ ເຈົ້າເຮັດຫຍັງຢູ່ນີ້? ໄປແມ ໄປລ້າງຫ້ອງນ້ຳເດີ. ຊົງກາເຟກໍບໍ່ໄດ້ຫວາ? ບໍ່. ໂອ້ ຂໍໂທດນັກຮຽນທຸກໆຄົນ ລາວມັກມາວົນຊື່ໆ. ທີ່ຈິງແລ້ວຢູ່ຫ້ອງຮຽນສະຕະວັດທີ 21 ອາຈານສອນມີແຕ່ເຈົ້າຂອງພາສາເທົ່ານັ້ນ. Okay, everyone, let's get started. ແປກເນາະ ເອົາແລ້ວນະ. ມາກິນຊີ້ນ ເອີຍ ວ່າແລ້ວນະ. ເມື່ອກີ້ນີ້ຄັນບໍ່ສອນ ຄືຊິບໍ່ຮູ້ແລ້ວເມື່ອກີ້ນີ້ນະ. ວ່າແລ້ວນະ ອອກສຽງບໍ່ຖືກ. ກໍວ່າຫັ້ນລະ ແປກໆຢູ່ເນາະ. ແປກ.